ມາເບິ່ງພີ່ນ້ອງເອີຍ ສວນກາເຟ. ຜູ້ຂ້າກໍບໍ່ເຄີຍເຫັນດອກ ບ້ານຂ້ອຍບໍ່ມີ. ມື້ນີ້ມາເບິ່ງ ນີ້ເບິ່ງໝາກກາເຟ ນີ້ໆໆ ໝາກກາເຟຍັງນ້ອຍໄດ໋ນີ້ ໝາກກາເຟຍັງນ້ອຍ. ພຸ້ນລະ ເດືອນ 11 ເດືອນ 12 ເດືອນ 1 ເດືອນ 2 ມັນສຸກ. ຮະ ກາເຟເພິ່ນງາມບໍ່ຢູ່ເທິງ? ງາມຫຼາຍເລີຍ. ເອົ້າ ມີຮອດກະທ່ອມນ້ອຍບາດນີ້. ໂທດເດີ ມາເລາະເບິ່ງສວນກາເຟເພິ່ນ. ຍາມມັນບໍ່ໝາກ ຍາມມັນບໍ່ທັນໄດ້ສຸກ ຄັນມັນສຸກ ເຂົ້າມາແຖວນີ້ຄໍຂາດ. ມີແຕ່ສວນກາເຟເພິ່ນໄດ໋ນີ້ ຫຼືວ່າພາສາໄທເຂົາຮຽກກາແຟ ຢູ່ທີ່ເມືອງປາກຊ່ອງ ແດນໜາວ ກາເຟເພິ່ນ. ໂອ້ ຫຼາຍຂະໜາດໃດ໋. ຢູ່ໃສເລີຍ? ມຶງໄປເຮັດພຽງນີ້. ເບິ່ງໃນສວນກາເຟ. ຜູ້ໃດຢາກມີສວນກາເຟ ໃຫ້ມາເປັນເຂີຍປາກຊ່ອງ ຫຼືວ່າເຂີຍແຖວບ້ານທົ່ງຫວ້າ. ເຮີ້ຍ ມີສວນກາເຟໃຫ້ກິນພ້ອມ. ມີຮອດນາໂນນແຖວນີ້. ດູໝາກມັນ ດູໝາກມັນ ໝາກກາເຟ. ນີ້ໝາກໜຶ່ງນ້ອຍໆ. ຂ້ອຍຢູ່ສວນກາເຟນ້ອງ ຜູ້ສາວທ້ອງບ້າບິນ. ໂອ້ ຕາກ້ອງມາເບິ່ງໝາກກາເຟ. ເອີ ທຳໄມມັນເປັນແສງສີແນວນີ້? ແດດສ່ອງບໍ່? ໂອ້ຍ ຢູ່ໃສ? ມາເລາະເບິ່ງນີ້ ເຂົາຊິບໍ່ຮ້າຍຄໍເຮົາບໍ່? ໂອ້ຍ ຮົກໂພດ. ເອົ້າ ກາເຟເພິ່ນກຳລັງປູກເກີນນີ້. ໂຕນີ້ບໍ່? ປ້າ ດິນເຂົາເຈົ້າກວ້າງອີ່ຫຼີເນາະ. ໂອ້ຍ ສວນກາເຟ ແຖວນີ້ໄດ້ເງິນລ້ານເງິນແສນຍ້ອນເດ້ນີ້. ອັນນີ້ແມ່ນບໍ່? ເອີ. 300 ໃບກວ່າລ້ານກີບ ຕໍ່ປີຫັ້ນນະ. ປ້າ ແຖວນີ້ບໍ່ເຂົາເອົາມູນມາເກັບ. ນີ້ໆໆໆ ເບິ່ງໝາກກາເຟ. ນີ້ເດ້ ໂຕກຳລັງໝົດບາດ ເບິ່ງປີທີສາມນີ້ ເບິ່ງ ເບິ່ງເອົາໂລດ. ກາງຄືນນີ້ເຂົາເຈົ້າເຜົາເດ້ເນາະ ຍາມມັນສຸກນີ້. ເຂົານອນຢູ່ໃນກະທ່ອມໝົດແລ້ວ ເອົານີ້ເນາະ. ປ້າ ໝາກກາເຟ ພິລຶກອີ່ຫຼີ. ເອົາ ປ້າ ມັນໝາກແຕ່ຍັງນ້ອຍໆ ຊ່ຳນີ້ແຫຼະເນາະເຮີ້ຍ. ປ້າ ຫຼາຍແຮງອີ່ຫຼີ. ເຮືອນເພິ່ນຢູ່ໃສນີ້? ເຮືອນເພິ່ນຢູ່ໃສ? ບໍ່? ປາດໂທ້ ແຖວນີ້ວິທີການປູກໝາກກາເຟ ຢູ່ຕົວເມືອງປາກຊ່ອງ. ອັນນີ້ບໍ່ແມ່ນປາກຊ່ອງນະເນາະ ເຂົາເຂດບ້ານທົ່ງຫວ້າເດ້ເນາະ. ແຕ່ວ່າຂຶ້ນກັບເຂດປາກຊ່ອງ. ໄປເຕະແລ້ວເຂົາກໍຮ້າຍຄໍເອົາ ໝາກກາເຟ. ເຂົ້າມາເບິ່ງ ຜູ້ເຈົ້າເຂົາບໍ່ຮ້າຍບໍ່? ປາ ພິລຶກອີ່ຫຼີເນາະເຮີ້ຍ. ພິລຶກ ວ່າຫຼາຍແຮງ. ທາງນີ້ມີນ້ຳບໍ່ນີ້? ປາ ຊ່ຳນີ້ປີນີ້ເຮັກຕາໜຶ່ງນີ້ ບໍ່ຕ່ຳກວ່າປີໜຶ່ງ ມັນໄດ້ເຕັມອັນດັບ ມັນບໍ່ຕ່ຳກວ່າປີໜຶ່ງ 100 ກວ່າລ້ານ. ຄັນວ່າໄດ້ເຮັກຕາໜຶ່ງນີ້ ໄດ້ 10 ຕົ້ນ 300 ປາຍລ້ານເຮັກຕາໜຶ່ງ. ເອົາ ບັດຢູ່ພີ້ເດ້ຊະ? ຮະ? ຢູ່ພີ້ເດ້ຊະ? ເຂົາຖາງໃໝ່ບໍ່ຢູ່ພີ້? ເອີ ຖາງໃໝ່. ປາ ມັນກໍເລິກເນາະ. ແຖວນີ້ເຂົາເຮັດແຕ່ສວນກາເຟໝົດແລ້ວເນາະ ທຸກເຈົ້າທຸກຈອມ. ໄດ້ທຳສວນຕົວນີ້ນີ້ ພໍນີ້ຕົວເຂົາປູກ.